ມື້ທີສອງຂອງບຸນຊ້າງ ໄດ້ຈັດໃຫ້ມີການແຫ່ຂະບວນຊ້າງງາມປະຈຳປີ, ໂດຍແມ່ນຊ້າງທີ່ໄດ້ລາງວັນທີໜຶ່ງໃນການຄັດເລືອກຊ້າງງາມໃນມື້ວານນີ້ ຍ່າງອອກໜ້າຂະບວນ ເພື່ອອວດໂສມພະນົມພັນໃຫ້ແຂກຄົນທີ່ມາຊົມຂະບວນແຫ່ຊ້າງງາມປະຈຳປີ ໄດ້ມີຄວາມປະທັບໃຈໃນຄວາມຮັ່ງມີທາງທຳມະຊາດ ແລະ ວັດທະນະທຳລາວລ້ານຊ້າງ ທີ່ສໍ່ສະແດງອອກໃນມະຫະກຳບຸນຊ້າງຄັ້ງນີ້. ເຊິ່ງການທີ່ໄດ້ມາເຫັນຕົວຈິງໃນເວລານີ້ ແມ່ນການພົບພໍ້ທີ່ຄຸ້ມຄ່າ, ເພາະນີ້ຄືຄວາມຈິງໃນອະດີດ ແລະ ນີ້ຄືຄວາມຍິ່ງໃຫຍ່ໃນປັດຈຸບັນ. ເມື່ອເຖິງສະຖານທີ່ທາງການແລ້ວ, ບັນດາຊ້າງຈຳນວນ 10 ເຊືອກ ເປັນຕົວແທນໃຫ້ແກ່ຝູງຊ້າງທັງໝົດ ໄດ້ເຂົ້າຮ່ວມພິທີກຳທາງສາສະໜາ, ເຊິ່ງໃນມື້ນີ້ແມ່ນການສູດປະລິດຕະມົງຄຸນ. ຄວາມໝາຍຂອງການສູດປະລິດຕະມົງຄຸນ ແມ່ນການອວຍພອນເພື່ອຮັບເອົາໂຊກເອົາໄຊ ຫຼັງຈາກທີ່ໄດ້ຜາບມານມາແລ້ວ. ຈາກນີ້ໄປ, ຊ້າງທຸກໆເຊືອກທີ່ໄດ້ມາທຳບຸນໃນມື້ນີ້ ຈະມີແຕ່ໄຊຊະນະ, ຈະມີແຕ່ຄວາມຢູ່ດີກິນດີ, ປາສຈາກໂລກໄພໄຂ້ເຈັບ. ເປັນຊ້າງຄຳຮູ້, ຖ້າໄປໃຊ້ແຮງງານກໍຈະປະສົບຜົນສຳເລັດ. ຈົ່ງນຳເມັດເງິນມາສູ່ຄອບຄົວ, ວົງຕະກຸນຂອງຂວັນຊ້າງ ເພື່ອຈະໄດ້ລ້ຽງດູໃຫ້ອີ່ມໜຳສຳລານທັງຄົນ ແລະ ສັດ. ເພື່ອໃຫ້ອາຊີບທີ່ເປັນຕຳນານແຫ່ງວັດທະນະທຳລາວລ້ານຊ້າງ ໄດ້ຄົງຢູ່ໃນສັງຄົມຕໍ່ໄປຕາບຊົ່ວນິລັນດອນ. We heard about this festival in Vientiane, in the French culture house. So we decided to come here, and it was a fantastic day yesterday. We did everything. We went to see all the shows, all the elephants, and we find it's a very good organization, and we spend a very, very nice day, fantastic day, and if we want, we will come back next year. ກິດຈະກຳເອົາຊ້າງເຂົ້າເຂື່ອນ ແມ່ນອີກປະເພນີໜຶ່ງທີ່ຈະຕ້ອງໄດ້ທຳພິທີທາງສາສະໜາຢ່າງຄັກແນ່, ເພາະນີ້ຄືຈຸດເລີ່ມຕົ້ນໃນການຝຶກສອນຊ້າງນ້ອຍທີ່ມີອາຍຸປະມານ 7 ຫາ 8 ປີ, ເຊິ່ງເປັນຊ້າງທີ່ຢູ່ໃນໄລຍະທີ່ດື້ ແລະ ເປັນໄລຍະທີ່ພໍດີຝຶກ, ເພື່ອໃຫ້ຊ້າງຮູ້ສື່ສານກັບຄົນເປັນຢ່າງດີ, ທັງເປັນບ່ອນດັດນິໄສໃຫ້ເປັນຊ້າງທີ່ຄຳຮູ້, ຮູ້ຄວາມຄົນ, ບອກໄດ້ໃຊ້ຟັງ, ກ່ອນທີ່ຈະນຳເອົາຊ້າງໄປໃຊ້ແຮງງານໃນຂັ້ນຕໍ່ໄປ. ສ່ວນພິທີກຳທີ່ແທ້ຈິງນັ້ນ ແມ່ນມີຫຼາຍຂັ້ນຕອນທີ່ໄດ້ປະຕິບັດຜ່ານມາ. ເບື້ອງຕົ້ນແມ່ນການແກ້ບະຜີພະກຳສາກ່ອນ, ເພື່ອເປັນການຂອບເຫຼົ່າເທວະບຸດເທວະດາມາຄຸ້ມຄອງ ແລະ ຮັບຮູ້ຈຸດປະສົງໃນການປະກອບພິທີກຳໃນຄັ້ງນີ້. ສ່ວນເຄື່ອງປະກອບພິທີຕ້ອງມີກະທົງຫ້າອັນ, ສຳລັບການຂອບເຫຼົ່າໜຶ່ງອັນ, ເຫຼືອສີ່ອັນແມ່ນຢາຍຕາມສີ່ທິດຂອງບໍລິເວນນັ້ນ. ນອກຈາກກະທົງແລ້ວ, ຕ້ອງມີກະເປາະ 20 ອັນ, ກະເປາະຫ້າອັນແມ່ນໃຫ້ເຖົ້າແກ່ລຸງຕາຂອບເຫຼົ່າ, 12 ອັນແມ່ນຫ້າງເປັນຂັນ, ເຫຼືອສາມອັນຢາຍປະໄວ້ເສົາຍວງ, ປາກຄອກ ແລະ ໃນຄອກ. ເປັນຫຍັງແຫຼະ ເປັນຫຍັງແຫຼະ. ການມາຝຶກຊ້າງນີ້ກໍເພື່ອຮັບໃຊ້ປະຊາຊົນນີ້ແຫຼະ. ເວລາເຮົາບໍ່ສິດບໍ່ສອນ ມັນບໍ່ຮູ້ ມັນຈະໃຊ້ອາລົມຈິດ ທຳລາຍເສດຖະກິດຂອງຄົນເຮົາຢູ່ພາຍໃນ ບໍ່ວ່າຢູ່ໃນບ້ານ ຫຼືວ່າຢູ່ທົ່ງໄຮ່ທົ່ງນາເນາະ. ອັນນີ້ນະ ພວກເຮົາບໍ່ຝຶກຢູ່ໃນຄອກອັນນີ້ ອາດຈະໄປຝຶກທຳມະຊາດນີ້ບໍ່ເປັນ ບໍ່ຮູ້ຄວາມ. ສະເພາະເຮົາຝຶກຢູ່ນີ້ ມັນມີຜູ້ສິດສອນ ມີອາຈານສອນ ຢູ່ໃນ ມັນມີຜູ້ໝໍສິດສອນຫັ້ນ ຈູງເຂົ້າ ຈູງອອກ. ອັນທີໜຶ່ງ ການຝຶກນີ້ຖືວ່າ ໜຶ່ງມາແລ້ວຝຶກໃສ່ປອກ, ສອງມາແລ້ວແມ່ນຝຶກອັນຂຶ້ນຂີ່, ອັນສາມມາແລ້ວແມ່ນຝຶກແບບຈູງ, ສີ່ມາແລ້ວແມ່ນຝຶກມັດເຊືອກເນາະ, ຫ້າແລ້ວແມ່ນມັນຝຶກເອົາຍ່າງເລາະໄປເລາະມາ. ຫົກລະແມ່ນຝຶກເອົາໄປອາບນ້ຳ ກິນນ້ຳ, ຝຶກຄືວ່າຕາງໃຫ້ມັນເປັນ. ເຈັດລະແມ່ນຝຶກແມບ. ແປດມາລະ ຖ້າວ່າມີອາຍຸເຖິງກະສຽນຮອດ 10 ປີ ພວກເຮົາກໍສາມາດໃຊ້ລາກແກບັນທຸກ. ນີ້ແຫຼະ ຈັ່ງ ຄຳແສນເອີຍ. ຫຼັງຈາກທີ່ໄດ້ແກ້ບາແກ້ບົນແລ້ວ, ພໍ່ຄູຊ້າງຈຶ່ງນຳເອົາໄກ່ນ້ອຍພ້ອມກັບການຈົ່ມຄາຖາຢູ່ເທິງຫຼັງຊ້າງ ເພື່ອປັດເຂ່ຍສິ່ງທີ່ບໍ່ດີທັງຫຼາຍທັງປວງ ໃຫ້ມາຫັບມາຫາຍກັບກາຍໄປນຳອະດີດ. ຈາກນັ້ນຈຶ່ງຈົກຂໍເຫຼັກມາສັບຫົວຊ້າງ ແລ້ວຮ້ອງນາບຂູ່ເປັນຄັ້ງສຸດທ້າຍໃນພິທີກຳນີ້. ສິ່ງທີ່ລືມບໍ່ໄດ້ໃນພິທີກຳເອົາຊ້າງເຂົ້າເຄືອນ ແມ່ນຕ້ອງມີຄາຍສຳລັບພໍ່ຄູເປັນເງິນໝັນ 32 ໝັນ, ຖ້າໄລ່ເປັນເງິນກີບປະມານ 2,160,000 ກີບ, ໜຶ່ງໝັນເທົ່າກັບ 67,500 ກີບ. ຕາມຄວາມເຊື່ອຖືທີ່ໄດ້ປະຕິບັດກັນມາ, ເປັນພໍ່ຄູຝຶກຊ້າງຕ້ອງເປັນຄົນທີ່ມີສິນທຳ, ຮູ້ຄາລຳໃນສິ່ງທີ່ບໍ່ຖືກຕ້ອງໃນໄລຍະທີ່ຈະເຂົ້າພິທີກຳ. ເຊິ່ງໃນບົວກອນຕ້ອງຈັດບ່ອນຢູ່ບ່ອນນອນໃຫ້ຕ່າງຫາກ, ເພາະຢ້ານໄປຫຼິ້ນຊູ້ຊູ້ສາວ, ກິນເຫຼົ້າເມົາຢາ ແລະ ການກະທຳຜິດອື່ນໆ ທີ່ຈະຝືນຕໍ່ກົດເກນຂອງຄູຊ້າງ. ເພາະພໍ່ຄູທີ່ໃຈດີມີສິນລະທຳ, ຊ້າງທີ່ໄດ້ເຂົ້າຮ່ວມພິທີກຳນັ້ນໆ ກໍຈະກາຍເປັນຊ້າງທີ່ດີ, ມີວິໄນ, ເຊິ່ງເປັນຄວາມເຊື່ອຖືທີ່ໄດ້ສືບທອດກັນມາແຕ່ດົນນານ. ກິດຈະກຳເອົາຊ້າງເຂົ້າເຄືອນ ແມ່ນກິດຈະກຳສຸດທ້າຍໃນມະຫະກຳບຸນຊ້າງຄັ້ງນີ້. ທຸກໆກິດຈະກຳ ຫຼື ພິທີກຳຕ່າງໆທາງສາສະໜາທີ່ປະຕິບັດຜ່ານມານັ້ນ ແມ່ນພື້ນຖານຕົວຈິງທີ່ປະຊາຊົນເມືອງຫົງສາໄດ້ປະຕິບັດຕະຫຼອດມາ, ແຕ່ເປັນການປະຕິບັດສະເພາະໃນຄອບຄົວຂອງໃຜລາວ ເພື່ອໃຫ້ຢູ່ດີມີແຮງ ແລະ ຄ້ຳຄູນຕາມຄວາມເຊື່ອທາງສາສະໜາ, ທັງເປັນການສະແດງຄວາມຮູ້ບຸນຄຸນຕໍ່ສັດຂອງຕົນເອງ ທີ່ໄດ້ເອົາແຮງງານອັນມະຫາສານໄປແລກເອົາເງິນຄຳມາສູ່ຄອບຄົວຂອງບັນດາຄວານຊ້າງທັງຫຼາຍໃນຮອບໜຶ່ງປີ. ເຊິ່ງບໍ່ຕ່າງຫຍັງກັບຄົນເຮົາທີ່ຊອກຫາມາໄດ້ ກໍອາດຈະກິນແດ່, ທານໄປນຳ ກໍຈະມີບຸນກຸສົນທີ່ລົ້ນເຫຼືອຈັ່ງຊັ້ນລະ. ມີຄວາມຮູ້ສຶກດີ ແລະ ກໍດີໃຈເນາະ ທີ່ວ່າປະເທດລາວເຮົາມີ ມີບຸນຊ້າງເນາະ ເພາະວ່າຊ້າງນີ້ກໍຖືວ່າເປັນສັດສະຫງວນເນາະ. ຄັນຖ້າສົມມຸດວ່າລາວເຮົາຈັດໄດ້ຈັ່ງຊີ້ຕະຫຼອດໄປ ຍິ່ງເປັນການດີ. ແລ້ວອີກຢ່າງໜຶ່ງກະ ມັນເປັນການຊັກຊວນໃຫ້ແຂກຕ່າງດ້າວ ທ້າວຕ່າງເມືອງເນາະ ໄດ້ເຂົ້າມາເຫັນຊ້າງ ເພາະວ່າຢູ່ບ້ານເຮົາກໍມີຊ້າງຫຼາຍຈັ່ງຊີ້ນະອ້າຍ. ເຖິງວ່າບຸນຊ້າງຈະສິ້ນສຸດລົງໄປແລ້ວກໍຕາມ, ແຕ່ຄວາມຍິ່ງໃຫຍ່ທີ່ຖ່າຍທອດອອກນັ້ນ ມັນຍັງຢູ່ໃນຄວາມຊົງຈຳທີ່ບໍ່ອາດລືມໄດ້ງ່າຍໆ ຂອງນັກວິຊາການ ຫຼື ໝູ່ເຮົາເຈົ້າຂ້ອຍທີ່ໄດ້ເຫັນຕົວຈິງ ຫຼື ຜູ້ທີ່ໄດ້ຊົມວິດີໂອເລື່ອງນີ້ ກໍອາດມີຄວາມຮູ້ສຶກທີ່ຢາກເຫັນບຸນຊ້າງຄັ້ງນີ້ຕື່ມອີກຢ່າງແນ່ນອນ. ດັ່ງນັ້ນ, ບຸນຊ້າງທີ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຈະໄດ້ກັບມາພົບພໍ້ກັບບັນດາທ່ານອີກໃນໂອກາດຕໍ່ໄປ. ແລະ ທ່ານພ້ອມແລ້ວບໍ່ ທີ່ຈະບໍລິຈາກເພື່ອການປົກປ້ອງຊ້າງ, ເຊິ່ງເປັນມໍລະດົກທາງທຳມະຊາດໃຫ້ຄົງຢູ່ໃນໂລກໃບນີ້? ຊາວປະເທດລາວກໍຕ້ອງພູມໃຈມາກ ເພາະວ່າເປັນງານທີ່ດີມາກຄັບ ແລ້ວກໍມີຜູ້ຊ່ຽວຊານຈາກທົ່ວໂລກເລີຍມາຊົມງານນະຮະ ແລ້ວກໍໃຄໆໆກໍຫຼົງສະເໜ່ຂອງໝູ່ບ້ານຫົງສາ ແລ້ວກໍຊອບນິໄສຂອງຄົນລາວມາກຄັບ ມັນງຽບດີ ມີສັນຕິພາບ ໃຄໆກໍຕ້ອງຊື່ນໃຈຮະ ແລ້ວກໍດູລັກສະນະ ດູສຸຂະພາບຂອງຊ້າງ ກໍໃຄໆກໍວ່າ ໂອ້ໂຫ ດີມາກຄັບ ແລ້ວກໍເຮົາກໍດີໃຈທີ່ຊາວລາວກໍຂະຫຍັນຈິງໃຈ ແບບຊ່ວຍອະນຸລັກຊ້າງ ອະນຸລັກຊ້າງໃນປະເທດລາວ. Existing in Laos and then publicize their activities, their life. It was very impressive. Thirdly, I was also impressed that so many the cooperatives, volunteers are working together. I hope this event can last next year and the next next year to develop further advertisement and then public awareness of the elephant issues in Laos.